ສະບາຍດີພີ່ນ້ອງທຸກທ່ານ. ຂໍຍິນດີຕ້ອນຮັບພີ່ນ້ອງທຸກທ່ານເຂົ້າສູ່ບົດຮຽນໃນພະຄຳຂອງພະເຈົ້າ 1 ຕີໂມທຽວ ຢູ່ໃນບົດທີ 2 ຈົນຮອດບົດທີ 3 ຂໍ້ທີ 13 ຊຶ່ງຢູ່ໃນທີ່ນີ້ເລື່ອງຄຳສອນກ່ຽວກັບພຶດຕິກຳຂອງຄຣິສຕຽນ ຫຼືວ່າຂອງຄຣິສຕະຈັກເນາະ, ພຶດຕິກຳຂອງຄຣິສຕະຈັກ. ຊຶ່ງຢູ່ໃນທີ່ນີ້ເຮົາຊິມາເບິ່ງນຳກັນເນາະ ວ່າຄຣິສຕະຈັກນີ້ຄວນມີພຶດຕິກຳແນວໃດເນາະ. ດັ່ງນັ້ນເຮົາຊິມາເບິ່ງ ໂດຍສະເພາະມື້ນີ້ເຮົາຊິມາເບິ່ງນຳກັນກ່ຽວກັບຫົວຂໍ້ເລື່ອງການອະທິຖານ ຢ່າງນີ້ເປັນຕົ້ນ ແລະ ເລື່ອງອື່ນໆເນາະ. ຂໍພີ່ນ້ອງມີໂອກາດໄດ້ອ່ານພະຄຳບາງຕອນ ຢູ່ໃນພະຄຳຂອງພະເຈົ້າ 1 ຕີໂມທຽວ ບົດທີ 2 ຂໍ້ທີ 1 ເຖິງຂໍ້ທີ 15 ໄດ້ກ່າວດັ່ງນີ້: ເຫດສະນັ້ນ ກ່ອນສິ່ງອື່ນໃດ ເຮົາຂໍຮ້ອງເຈົ້າທັງຫຼາຍໃຫ້ພາວະນາອະທິຖານໄຫວ້ວອນ ທູນຂໍ ແລະ ຂອບພະຄຸນພະເຈົ້າເພື່ອຄົນທັງປວງ, ເພື່ອກະສັດທັງຫຼາຍ ແລະ ເພື່ອຄົນທັງປວງທີ່ມີຕຳແໜ່ງສູງ, ເພື່ອເຈົ້າທັງຫຼາຍຈະໄດ້ດຳເນີນຊີວິດຢ່າງງຽບໆ ແລະ ສະຫງົບສຸກໃນທາງທຳ ໂດຍຄວາມນັບຖືພະເຈົ້າ, ໂດຍຄວາມນັບຖືຢຳເກງພະເຈົ້າ ແລະ ດ້ວຍກຽດສັກສີທຸກປະການ. ການທຳເຊັ່ນນີ້ເປັນສິ່ງທີ່ດີ ແລະ ເປັນທີ່ພໍພະໄທພະເຈົ້າ, ພະຜູ້ໂຜດໃຫ້ພົ້ນຂອງພວກເຮົາ. ພະອົງຊົງມີພະປະສົງໃຫ້ທຸກຄົນໄດ້ເຖິງຄວາມພົ້ນ ແລະ ໃຫ້ຮູ້ຈັກຄວາມຈິງ, ດ້ວຍວ່າມີພະເຈົ້າແຕ່ອົງດຽວ ແລະ ມີຜູ້ກາງແຕ່ຜູ້ດຽວ ລະຫວ່າງພະເຈົ້າກັບມະນຸດ, ຄືພະຄຣິສເຈົ້າເຢຊູ ຜູ້ຊົງສະພາບເປັນມະນຸດ, ຜູ້ໄດ້ສະຫຼະພະອົງເອງ ເພື່ອເປັນຄ່າໄຖ່ມະນຸດສາໂລກທຸກຄົນ, ຊຶ່ງການນີ້ໄດ້ກ່າວໄວ້ເປັນຄຳພະຍານໃນເວລາອັນເໝາະສົມ. ເພາະສະນັ້ນເຮົາຈຶ່ງໄດ້ຖືກແຕ່ງຕັ້ງໃຫ້ເປັນຜູ້ປະກາດ ແລະ ເປັນອັກຄະໂສກ, ເປັນຜູ້ສອນຖ້ອຍຄຳແຫ່ງຄວາມເຊື່ອ ແລະ ຄວາມຈິງ ໃຫ້ແກ່ຄົນຕ່າງຊາດ ແລະ ເວົ້າຄວາມຈິງ, ເຮົາບໍ່ໄດ້ເວົ້າຕົວະ. ເຮົາຢາກໃຫ້ຜູ້ຊາຍທຸກຄົນຍົກມືພາວະນາອະທິຖານ ແລະ ດ້ວຍໃຈບໍລິສຸດໃນທຸກແຫ່ງຫົນ, ໂດຍບໍ່ມີໃຈຄຽດຮ້າຍ ແລະ ການຜິດຖຽງກັນ. ໃນທຳນອງດຽວກັນ, ເຮົາຢາກໃຫ້ພວກແມ່ຍິງແຕ່ງຕົວຢ່າງສຸພາບຮຽບຮ້ອຍ, ໂດຍສະຫງຽມຂ້ຽມຄົມ, ບໍ່ແມ່ນດ້ວຍຊົງຜົມເກີນແບບ ຫຼື ດ້ວຍການປະດັບຕົວດ້ວຍຄຳ ຫຼື ໄຂ່ມຸກ ຫຼື ເຄື່ອງນຸ່ງທີ່ມີລາຄາແພງໆ, ແຕ່ໃຫ້ປະດັບຕົວດ້ວຍການເຮັດການດີ ແລະ ໃຫ້ສົມກັບແມ່ຍິງທີ່ອ້າງຕົນວ່າເປັນຄົນທີ່ຢຳເກງພະເຈົ້າ. ໃຫ້ແມ່ຍິງຮຽນຮູ້ເອົາຢ່າງງຽບໆ ດ້ວຍໃຈອ່ອນນົບນ້ອມເຊື່ອຟັງທຸກປະການ. ເຮົາບໍ່ອະນຸຍາດໃຫ້ແມ່ຍິງສອນ ຫຼື ມີອຳນາດເໜືອຜູ້ຊາຍ, ແຕ່ໃຫ້ພວກເຂົາມິດງຽບຢູ່, ດ້ວຍວ່າພະເຈົ້າໄດ້ຊົງສ້າງອາດາມກ່ອນ, ແລະ ຕໍ່ມາພະອົງກໍໄດ້ສ້າງເອວາ. ແລະ ບໍ່ແມ່ນອາດາມທີ່ໄດ້ຖືກລໍ້ລວງ, ແຕ່ແມ່ນແມ່ຍິງທີ່ໄດ້ຖືກລໍ້ລວງ ແລະ ໄດ້ຝ່າຝືນກົດບັນຍັດຂອງພະເຈົ້າ. ແຕ່ເຖິງປານນັ້ນກໍຕາມ, ແມ່ຍິງກໍຍັງຖືກຊົງໂຜດໃຫ້ພົ້ນດ້ວຍການມີລູກ, ຖ້ານາງຕັ້ງໝັ້ນຄົງຢູ່ໃນຄວາມເຊື່ອ, ໃນຄວາມຮັກ ແລະ ໃນຄວາມບໍລິສຸດ ດ້ວຍຄວາມອ່ອນນ້ອມຖ່ອມຕົວ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ, ກ່ອນຈະເຮົາໄດ້ສຶກສາພະຄຳຂອງພະເຈົ້ານຳກັນ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງພະເຢຊູຄຣິດເຈົ້າ. ມື້ນີ້ພວກລູກສຳນຶກໃນພະຄຸນຂອງພະອົງ, ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພວກຂ້ານ້ອຍທີ່ຈະສຶກສາຮ່ວມກັນໃນໂອກາດຕໍ່ໄປ, ໃຫ້ພວກຂ້ານ້ອຍເຂົ້າໃຈຢ່າງຖືກຕ້ອງ ແລະ ເຊື່ອຟັງຖ້ອຍຄຳຂອງພະອົງ, ໃນພະນາມພະມະຫາເຢຊູຄຣິດເຈົ້າ. ອາແມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນເນາະ, ເຮົາຈະມາເບິ່ງກ່ຽວກັບຄຳສອນເນາະ ໃນມື້ນີ້ກ່ຽວກັບພຶດຕິກຳຂອງຄຣິສຕະຈັກ ຫຼື ຂອງຜູ້ທີ່ເຊື່ອ. ເຮົາຊິມາເບິ່ງໃນຫົວຂໍ້ປະການທີ 1 ນີ້, ຄຳສອນກ່ຽວກັບການອະທິຖານ ຢູ່ໃນບົດທີ 2 ຂໍ້ທີ 1 ຫາຂໍ້ທີ 7 ເນາະ, ຄຳອະທິຖານ. ການອະທິຖານນີ້ຢູ່ໃນທີ່ນີ້ ພະຄຳຂອງພະເຈົ້າຢູ່ໃນບົດທີ 2 ຂໍ້ທີ 1 ນີ້ ໂປໂລໄດ້ປ່ຽນເລື່ອງເນາະ ຈາກຄຳສອນຜິດນີ້ ໃຫ້ມາເປັນເລື່ອງຄວາມປະພຶດຂອງຄຣິສຕະຈັກ, ຊຶ່ງມັນກ່ຽວຂ້ອງກັນພີ່ນ້ອງ. ໃນເມື່ອເຮົາບໍ່ສອນຜິດສອນພ້ຽນແລ້ວ, ເຮົາມາເບິ່ງຕອນຕໍ່ໄປວ່າຄຣິສຕະຈັກ ຫຼື ຜູ້ທີ່ເຊື່ອນີ້ຄວນປະພຶດຕົນຢ່າງໃດເນາະ, ຜູ້ທີ່ເຊື່ອທັງຫຼາຍນີ້. ຢູ່ໃນທີ່ນີ້ເຮົາຊິເຫັນວ່າ ຢູ່ໃນພະຄຳຂອງພະເຈົ້າເນາະ, ໂດຍສະເພາະຢູ່ໃນບົດທີ 3 ຂໍ້ທີ 14 ຫາ 15 ນີ້ເນາະ, ໃຫ້ປະພຶດແນວໃດພີ່ນ້ອງ? ສິ່ງສຳຄັນທີ່ສຸດຢູ່ໃນທີ່ນີ້ຄືການອະທິຖານໄຫວ້ວອນທູນຂໍ, ຊຶ່ງເປັນ ເຂົາເອີ້ນວ່າເປັນຊີວິດປະຈຳວັນຂອງຄຣິສຕຽນ ຂອງຜູ້ທີ່ເຊື່ອ ການອະທິຖານໄຫວ້ວອນທູນຂໍນີ້ ຄວນເປັນເລື່ອງເນາະ ທີ່ສຳຄັນໃນຄຣິສຕະຈັກ ຕ້ອງໄດ້ໃຫ້ຄວາມສຳຄັນ. ໃນເມື່ອສຳຄັນ ຜູ້ທີ່ເຊື່ອ ຫຼືວ່າຜູ້ນຳຄຣິສຕະຈັກ ຫຼືຄຣິສຕຽນທັງຫຼາຍນີ້ຕ້ອງໄດ້ໃຫ້ຄວາມສຳຄັນ. ແຕ່ສຳຄັນໄປກວ່ານັ້ນຄືທ່າທີຂອງຜູ້ອະທິຖານເນາະ ຄວນອະທິຖານແນວໃດເນາະ ພະຄຳພີກໍໄດ້ບອກເຮົາແລ້ວ. ຄຣິສຕະຈັກເອເຟໂຊເນາະ ມີການອະທິຖານເພື່ອຄົນທັງປວງຢູ່ສະເໝີ. ຄຣິສຕະຈັກນັ້ນ ພີ່ນ້ອງ ອະທິຖານເພື່ອຄົນທັງປວງ ເພື່ອອະທິຖານເນາະ ເພື່ອມີຜູ້ມີຕຳແໜ່ງສູງ ແລະ ຜູ້ຮັບໃຊ້ພະເຈົ້າ. ຄົນທັງປວງໝາຍຄົນທັງຫຼາຍ ທັງຄົນທີ່ເຊື່ອເນາະ ແລະ ຄົນທີ່ຕ່າງຄວາມເຊື່ອກໍໃຫ້ໄດ້ຍິນຂ່າວປະເສີດ. ຄົນທີ່ເຊື່ອກໍໃຫ້ເຕີບໃຫຍ່ເຂັ້ມແຂງໃນພະເຈົ້າ ແລະ ອະທິຖານເພື່ອຜູ້ມີຕຳແໜ່ງສູງ ອາດຈະເປັນຜູ້ປົກຄອງປະເທດຊາດບ້ານເມືອງ ຫຼື ຜູ້ນຳທາງດ້ານຄວາມເຊື່ອຝ່າຍວິນຍານກໍເຊັ່ນດຽວກັນເນາະ. ເພິ່ນວ່າ ເຮົາຂໍຮ້ອງເຈົ້າທັງຫຼາຍໃຫ້ອະທິຖານເພື່ອຜູ້ທີ່ມີຕຳແໜ່ງສູງເນາະ. ຫຼາຍເທື່ອພີ່ນ້ອງ ພະເຈົ້າ ອັນນີ້ພະເຈົ້າໃຫ້ສິດພິເສດກັບພີ່ນ້ອງທີ່ເຊື່ອ ກັບຄຣິສຕຽນທັງຫຼາຍເນາະ ໃຫ້ອະທິຖານຕໍ່ພະເຈົ້າ ໝາຍຄວາມວິງວອນຕໍ່ພະເຈົ້າ ໃຫ້ພະເຈົ້າອວຍພອນເພິ່ນ ມີສຸຂະພາບແຂງແຮງ ເພີ່ມເຕີມສະຕິປັນຍາທີ່ມີຢູ່ແລ້ວໃຫ້ມີຫຼາຍຂຶ້ນເນາະ ເພື່ອປົກຄອງ ເພື່ອພັດທະນາ ເພື່ອຊີ້ນຳນຳພາວຽກງານຕ່າງໆເນາະ. ພະເຈົ້າຕ້ອງການຢາກໃຫ້ເຮົາອະທິຖານເພື່ອ ບໍ່ແມ່ນເຮົາຊິໄປ ເຂົາເອີ້ນວ່າຕໍ່ສູ້ ຫຼື ໄປເວົ້າແນວບໍ່ດີໃຫ້ເນາະ ຕໍ່ຜູ້ນຳ ເພາະວ່າຜູ້ນຳນີ້ແມ່ນພະເຈົ້າເປັນຜູ້ເລືອກ ເປັນຜູ້ແຕ່ງຕັ້ງ ທັງຜູ້ນຳພາໃນດ້ານການປົກຄອງບ້ານເມືອງ ທັງຜູ້ນຳທາງດ້ານຄວາມເຊື່ອ ແມ່ນພະເຈົ້າເລືອກເນາະ. ສະນັ້ນພະເຈົ້າໄດ້ສອນເຮົາເນາະ ໃຫ້ເປັນຄົນທີ່ມີຄວາມຈົງຮັກພັກດີຕໍ່ຜູ້ນຳເນາະ ແລະ ອະທິຖານເພື່ອ ເພິ່ນໃຫ້ອະທິຖານເພື່ອຜູ້ມີຕຳແໜ່ງສູງ ແລະ ຜູ້ຮັບໃຊ້ພະເຈົ້າ. ສະນັ້ນຢູ່ໃນພະຄຳກິດຈະການ ພີ່ນ້ອງ ບົດທີ 3 ຂໍ້ທີ 12 ເຮົາກໍຊິເຫັນເນາະ ຢູ່ໃນທີ່ນີ້ ແລະ ຢູ່ໃນເປໂຕບົດທີ 1 ຂໍ້ທີ 3 ທີ 6 2 ຕີໂມທຽວບົດທີ 3 ຂໍ້ທີ 5 ກໍໄດ້ກ່າວເຖິງເຊັ່ນດຽວກັນ ພີ່ນ້ອງ ກ່ຽວກັບເລື່ອງການອະທິຖານເພື່ອຜູ້ມີຕຳແໜ່ງສູງ ດ້ວຍຄວາມເອົາໃຈໃສ່ ດ້ວຍຄວາມບໍລິສຸດໃຈເນາະ. ສະນັ້ນພີ່ນ້ອງຊິເຫັນຢູ່ໃນຂໍ້ທີ 3 ບັດນີ້ເນາະ ບົດ 2 ຂໍ້ 3 ນີ້ເພິ່ນວ່າ ເປັນການກະທຳທີ່ດີ ແລະ ເປັນສິ່ງທີ່ຊອບພະໄທພະເຈົ້າ. ໝາຍຄວາມເຮົາເຮັດສິ່ງນັ້ນພະເຈົ້າພໍໃຈ ເປັນສິ່ງທີ່ດີພີ່ນ້ອງ. ສະນັ້ນຢ່າເຮົາລະເລີຍໃນການອະທິຖານເພື່ອຄົນທັງປວງ ແລະ ເພື່ອຜູ້ນຳຂອງພວກເຮົາເນາະ ທັງຜູ້ນຳທາງດ້ານຝ່າຍການປົກຄອງປະເທດຊາດບ້ານເມືອງ ແລະ ຜູ້ນຳທາງດ້ານຄວາມເຊື່ອ ໃຫ້ເຮົາໃຫ້ກຽດ ໃຫ້ຄວາມເຄົາລົບ ແລະ ອະທິຖານເພື່ອ ແລະ ອະທິຖານເນາະ ເປັນການຍອມຮັບວ່າພະເຈົ້ານັ້ນຕອບທຸກຢ່າງເນາະ ຄຳຕອບທຸກຢ່າງມາຈາກພະເຈົ້າ. ຄວາມອະທິຖານຕ້ອງອະທິຖານດ້ວຍຄວາມເຊື່ອ ດ້ວຍຄວາມຄາດຫວັງເນາະ ຈຶ່ງມີຄຳຕອບພີ່ນ້ອງ. ແລະ ຢູ່ໃນຂໍ້ທີ 5 ທີ 6 ນີ້ເພິ່ນວ່າ ມີທາງດຽວທີ່ເຮົາທັງຫຼາຍຈະເຂົ້າເຝົ້າພະເຈົ້າໄດ້ ໂດຍຜ່ານທາງອົງພະເຢຊູຄຣິດເຈົ້າ. ສະນັ້ນພີ່ນ້ອງ ເມື່ອເຮົາອະທິຖານ ພະເຢຊູຈຶ່ງບອກວ່າ ໃຫ້ເຮົາອະທິຖານໃນພະນາມພະເຢຊູເນາະ ຂ້າແດ່ພະບິດາເຈົ້າ ຜູ້ຊົງສະຖິດໃນສະຫວັນ ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບ. ພະເຢຊູໄດ້ສອນແບບຢ່າງການອະທິຖານ ແລະ ຄຳອະທິຖານຈະໄດ້ຮັບຄຳຕອບນີ້ພີ່ນ້ອງ ຜ່ານທາງອົງພະເຢຊູ ໃນພະນາມພະເຢຊູເນາະ. ແຕ່ວ່າພະວິນຍານບໍລິສຸດເຈົ້າເປັນຜູ້ນຳຄຳຕອບມາ ເປັນຜູ້ທຳໃຫ້ເກີດຂຶ້ນພີ່ນ້ອງ ເປັນຜູ້ໃຫ້ສະຕິປັນຍາ. ເພາະສະນັ້ນພີ່ນ້ອງ ພະເຈົ້າຂອງເຮົາ ພະເຈົ້າຕີເອການຸພາບນີ້ບໍ່ໄດ້ຂັດແຍ່ງກັນ ເຮັດໜ້າທີ່ຕ່າງກັນຊື່ໆ. ເພາະສະນັ້ນພີ່ນ້ອງທັງຫຼາຍ ຂໍພະເຈົ້າເມດຕາເຮົາທັງຫຼາຍ. ແລະ ຢູ່ໃນຂໍ້ທີ 5 ທີ 6 ເນາະ ເພິ່ນວ່າເປັນທາງດຽວທີ່ພະເຈົ້າໄດ້ຕອບເຮົາ. ແລະ ຢູ່ໃນ 1 ໂຍຮັນບົດທີ 5 ຂໍ້ທີ 5 ເຖິງຂໍ້ທີ 14 ພີ່ນ້ອງ 1 ໂຍຮັນບົດທີ 5 ຂໍ້ທີ 14 ຂໍອະໄພ ແລະ 2 ເປໂຕບົດ 3 ຂໍ້ 9 ໂຍຮັນບົດ 14 ຂໍ້ 6 ໄດ້ເວົ້າຢ່າງຊັດເຈນພີ່ນ້ອງ ພະຄຳຂອງພະເຈົ້າໄດ້ກ່າວ ແລະ ຢູ່ໃນບົດທີ 2 ຂໍ້ 7 ຂອງ 1 ຕີໂມທຽວນີ້ໄດ້ກ່າວໄວ້. ໂປໂລໄດ້ຖືກແຕ່ງຕັ້ງໃຫ້ເປັນຜູ້ປະກາດ ແລະ ເປັນອັກຄະສາວົກ ແລະ ເປັນຄູສອນ ຊ່ວຍຄຳຫຍັງພີ່ນ້ອງ? ຖ້ອຍຄຳແຫ່ງຄວາມເຊື່ອ ແລະ ຄວາມຈິງເນາະ ຖ້ອຍຄຳຄວາມເຊື່ອ ແລະ ຄວາມຈິງ. ສະນັ້ນເມື່ອອາຈານໂປໂລຖືກເລືອກ ຖືກແຕ່ງຕັ້ງມາ ເພິ່ນຢາກຖ່າຍທອດໃຫ້ຜູ້ນຳຄຣິສຕະຈັກ ໃຫ້ສາວົກຂອງເພິ່ນ ຈົນເຖິງເທົ່າທຸກວັນນີ້ ຜູ້ທີ່ເຊື່ອເນາະພີ່ນ້ອງ ທີ່ເຊື່ອໃນອົງພະເຢຊູຄຣິດເຈົ້າ ຈະໃຊ້ຖ້ອຍຄຳຂອງພະເຈົ້າ ຊຶ່ງໄດ້ຮັບການເປີດເຜີຍຈາກອາຈານໂປໂລນີ້ໄປສອນຕໍ່ເນາະພີ່ນ້ອງ. ສະນັ້ນຢູ່ໃນພະຄຳຂອງວ່າ ກິດຈະການບົດທີ 10 ຂໍ້ທີ 9 ເຖິງຂໍ້ 43 ໂລມບົດທີ 9 ຂໍ້ທີ 1 ແລະ ຢູ່ໃນ 2 ໂກລິນໂທບົດທີ 11 ຂໍ້ທີ 31 2 ໂກລິນໂທບົດທີ 11 ຂໍ້ທີ 31 ກໍໄດ້ກ່າວເຊັ່ນດຽວກັນເນາະ. ພີ່ນ້ອງທີ່ຮັກທັງຫຼາຍ, ສະນັ້ນຢູ່ນີ້ເຮົາຊິເຫັນອີກຄຳສອນກ່ຽວກັບເລື່ອງຜູ້ຊາຍເນາະ ແລະ ຜູ້ຍິງ ຢູ່ໃນບົດ 2 ຂໍ້ທີ 8 ເຖິງຂໍ້ທີ 15 ເລື່ອງຜູ້ຊາຍ ແລະ ຜູ້ຍິງ. ສະນັ້ນຢູ່ໃນຂໍ້ທີ 8 ນີ້ ເປົາໂລຢາກໃຫ້ຄຣິສຕຽນທຸກຄົນອະທິຖານໃຫ້ເກີດການຟື້ນຟູທາງດ້ານຝ່າຍຈິດວິນຍານ. ແຕ່ວ່າທັງນັ້ນທັງນີ້ທີ່ຈະເກີດການຟື້ນຟູຝ່າຍຈິດວິນຍານນີ້ ເພິ່ນວ່າຢູ່ໃນທີ່ນີ້ ພະຄຳພະເຈົ້າວ່າຜູ້ຊາຍທຸກຄົນນີ້ຕ້ອງຍົກມືຂຶ້ນດ້ວຍໃຈບໍລິສຸດ. ນີ້ ອະທິຖານດ້ວຍໃຈບໍລິສຸດ ພີ່ນ້ອງ. ຫຼາຍເທື່ອ ບາງເທື່ອເຮົາຍົກມືຢູ່ ແຕ່ວ່າໃຈພັດຍັງຄຽດຍັງຂົມ ໃຫ້ລູກໃຫ້ເມຍ ໃຫ້ພີ່ໃຫ້ນ້ອງເນາະ ຜູ້ຊາຍເຮົານີ້ ບາງເທື່ອກໍເປັນແນວນັ້ນ. ແຕ່ວ່າພະເຈົ້າຮູ້ໃຈ ພີ່ນ້ອງ, ເພິ່ນວ່າໃຫ້ຍົກມືຂຶ້ນດ້ວຍໃຈບໍລິສຸດ ແລະ ພະເຈົ້າຈຶ່ງຈະພໍພະໄທ ແລະ ພະເຈົ້າຈຶ່ງຈະຕອບ. ຢູ່ໃນຂໍ້ທີ 9 ພີ່ນ້ອງ, ໃນທຳນອງດຽວກັນວ່າຜູ້ຍິງນັ້ນຈະຕ້ອງແຕ່ງຕົວຮຽບຮ້ອຍ, ບໍ່ແມ່ນປະດັບດ້ວຍເຄື່ອງເອ້ລາຄາແພງເນາະ. ອັນນີ້ກໍທຳມະຊາດຜູ້ຍິງເຮົາກໍບໍ່ວ່າເນາະ ພີ່ນ້ອງ, ຢາກໃສ່ເຄື່ອງແພງໆເນາະ ເພື່ອປະດັບລາສີຕົວເອງເນາະ. ແຕ່ບາງຄັ້ງກໍຈົນເຮັດໃຫ້ຄອບຄົວນີ້ບໍ່ມີສຸກ. ເພາະວ່າຫຍັງພີ່ນ້ອງ? ສາມີບໍ່ສາມາດຫາເງິນຫາຄຳ ຫາສິ່ງຕ່າງໆທີ່ຕົວເອງຕ້ອງການນີ້ມາປະດັບໃຫ້ຕົວເອງໄດ້ເນາະ. ສະນັ້ນຂໍພະເຈົ້າຊ່ວຍພີ່ນ້ອງ ທີ່ຜູ້ຍິງທັງຫຼາຍຈະໄດ້ ແນ່ນອນຜູ້ຍິງຕ້ອງການເຂົ້າໃຈຄວາມງາມເນາະ, ອັນນີ້ເປັນຄຸນລັກສະນະຂອງຜູ້ຍິງ, ແຕ່ວ່າຢ່າເກີນໄປເນາະ ສິ່ງເຫຼົ່ານັ້ນເນາະ. ຖ້າພະເຈົ້າອວຍພອນມີກໍໃສ່ເນາະ, ແຕ່ກໍຢ່າເກີນໄປ ໃຫ້ພໍເໝາະພໍງາມ. ສະນັ້ນເພິ່ນຢູ່ໃນຂໍ້ທີ 10 ນີ້ເພິ່ນວ່າ ໃຫ້ປະດັບຕົວດ້ວຍການເຮັດການດີ. ອັນນີ້ສຳຄັນກວ່າ. ພີ່ນ້ອງເຫັນເນາະວ່າຄົນຄຣິສຕຽນເຮົານີ້ບໍ່ໄດ້ໝາຍຄວາມບໍ່ຕ້ອງການພະພອນໃນໂລກນີ້, ບໍ່ໄດ້ໝາຍຄວາມບໍ່ມັກຄວາມສວຍຄວາມງາມ, ແຕ່ວ່າການງາມທີ່ສຸດຍອດທີ່ພະເຈົ້າຕ້ອງການ ຄືພະເຈົ້າໃຫ້ເຮົາປັບຕົວດ້ວຍການເຮັດການດີ, ໃຫ້ປັບຕົວ ປະດັບຕົວດ້ວຍພະເຢຊູຄຣິດເຈົ້າເນາະພີ່ນ້ອງ, ດ້ວຍການດີທີ່ເຮົາເຮັດ ແລະ ຄົນຈະຈື່ຈຳເຫັນເນາະພີ່ນ້ອງ. ສະນັ້ນນີ້ເຮົາຊິເບິ່ງພີ່ນ້ອງ ຢູ່ໃນຂໍ້ທີ 11 ນີ້ເພິ່ນວ່າໃຫ້ຜູ້ຍິງນີ້ຮຽນຮູ້ແບບງຽບໆ ແລະ ມີໃຈນົບນ້ອມທຸກປະການເນາະ. ຜູ້ຍິງນີ້ມີເອກະລັກອັນໜຶ່ງທີ່ພະເຈົ້າໃຫ້ ຄືເປັນຜູ້ຊ່ວຍ ເປັນຜູ້ຕາມເນາະ, ມີຄວາມນົບນ້ອມອ່ອນໂຍນເນາະ, ບໍ່ແມ່ນວ່າ ໂອ້ ຜົວເວົ້າຄຳໜຶ່ງໄດ້ 10 ຄຳເນາະ, ອັນນີ້ມັນກໍບໍ່ແມ່ນເນາະ. ມັນຕ້ອງມີຄວາມສຸພາບຮຽບຮ້ອຍ, ພີ່ນ້ອງຕ້ອງໄດ້ຮູ້ວ່າຄຸນລັກສະນະຂອງຕົວເອງເນາະ. ແນ່ນອນ ພະເຈົ້າອາດຈະໃຊ້ຜູ້ຍິງບາງຄົນເປັນຜູ້ນຳ, ແຕ່ໃນທ່າມກາງຄວາມຜູ້ນຳ ມັນຕ້ອງມີຄວາມອ່ອນໂຍນ, ເຖິງວ່າມີຄວາມເດັດຂາດໃນໂຕກໍຢ່າເນາະ ພີ່ນ້ອງ. ຖ້າເຮົາຫາກແຂງກະດ້າງເນາະ, ບໍ່ອ່ອນນ້ອມຖ່ອມຕົນທຸກປະການ ກໍຈະຢູ່ຍາກເນາະ, ຢູ່ຍາກ ແລ້ວກໍຈະບໍ່ເປັນພະພອນສຳລັບຄອບຄົວ, ສຳລັບຄຣິສຕະຈັກ ແລະ ສັງຄົມ. ສະນັ້ນໃຫ້ເຮົາຢ່າໄດ້ລືມສິ່ງເຫຼົ່ານີ້ເນາະ ພີ່ນ້ອງ. ແລະ ໃນຂໍ້ທີ 12 ນີ້ ເພິ່ນວ່າ ເຮົາບໍ່ອະນຸຍາດໃຫ້ຜູ້ຍິງນີ້ສອນ ຫຼື ມີອຳນາດເໜືອຜູ້ຊາຍ. ແຕ່ວ່າໃນຄຣິສຕະຈັກຂ່າວປະເສີດ ສປປ ລາວ ຈັກຫຼາຍບ່ອນກໍອະນຸຍາດໃຫ້ສອນເນາະ ພີ່ນ້ອງ. ສະນັ້ນຈຶ່ງມີບາງຄຣິສຕຽນບາງຄະນະບໍ່ອະນຸຍາດໃຫ້ຜູ້ຍິງເທສະໜາສັ່ງສອນ. ແຕ່ວ່າພີ່ນ້ອງ ຂ້ານ້ອຍຂໍວ່າບາງຄົນອາດຈະຖືກພະເຈົ້າໃຊ້ພິເສດເນາະ. ໃນພະຄຳພີເດີມກໍມີເອສເທີ ມີນາງລຸດ ມີຫຼາຍຄົນ. ແຕ່ຢ່າງໃດກໍຕາມພີ່ນ້ອງ, ເຖິງວ່າພະເຈົ້າໃຊ້ພິເສດກໍຢ່າເນາະ, ຖ້າເຮົາເບິ່ງຈາກບໍລິບົດໃນພະຄຳພີຕອນນີ້ ເຮົາຊິເຫັນວ່າຜູ້ຍິງຄວນມີຄວາມນົບນ້ອມຖ່ອມໂຕ ແລະ ພ້ອມທີ່ຈະເຊື່ອຟັງສາມີຂອງຕົນເນາະ. ໃນພະຄຳພີໄດ້ບອກດັ່ງນັ້ນພີ່ນ້ອງ ແລະ ຄວນໃຫ້ກຽດຜູ້ຊາຍເນາະ, ຜູ້ຊາຍກໍໃຫ້ກຽດຜູ້ຍິງເຊັ່ນດຽວກັນເນາະ. ແຕ່ວ່າພະເຈົ້າຄ່ອນຂ້າງຢາກຊິໃຫ້ພີ່ນ້ອງດຳເນີນຊີວິດຢ່າງນີ້. ສະນັ້ນເຮົາຊິເຫັນເນາະພີ່ນ້ອງ, ເພາະຫຍັງເພິ່ນວ່າຂໍ້ 13 ບົດທີ 2 ຂໍ້ 13 ຫາຂໍ້ 15 ນີ້, ເພາະວ່າພະເຈົ້ານີ້ສ້າງຜູ້ຊາຍກ່ອນ ແລະ ໃຫ້ຜູ້ຍິງນີ້ເປັນຜູ້ຫຍັງພີ່ນ້ອງ? ນົບນ້ອມຖ່ອມຕົວຕໍ່ຜູ້ຊາຍເນາະ. ພະເຈົ້າສ້າງຜູ້ຊາຍກ່ອນ ແລ້ວກໍໃຫ້ຜູ້ຊາຍເປັນຜູ້ນຳ. ສະນັ້ນເຮົາຊິເຫັນເນາະ ບໍ່ວ່າຢູ່ໃນສັງຄົມປະເທດໃດເນາະ, ສ່ວນຫຼາຍກໍຊິເປັນລັກສະນະຈັ່ງຊັ້ນ, ຜູ້ຊາຍຈະເປັນຜູ້ນຳ ຜູ້ຍິງເປັນຜູ້ຊ່ວຍ. ແລະ ເຮົາຊິເຫັນວ່າຄຳສອນກ່ຽວກັບຜູ້ປົກຄອງ ແລະ ຜູ້ດູແລ ຢູ່ໃນບົດທີ 3 ຂໍ້ທີ 1 ເຖິງຂໍ້ທີ 13 ພີ່ນ້ອງ, ກ່ຽວກັບຜູ້ປົກຄອງ ແລະ ຜູ້ດູແລຄຣິສຕະຈັກນີ້. ບົດ 3 ຂໍ້ທີ 1 ເພິ່ນວ່າ ເປັນເລື່ອງດີຖ້າຜູ້ໃດຢາກມີຕຳແໜ່ງໃນຄຣິສຕະຈັກ ເປັນທີ່ປະເສີດ. ບາງຄັ້ງກໍ ເພາະວ່າຫຍັງພີ່ນ້ອງ? ດີເປັນທີ່ຊອບພະໄທພະເຈົ້າເນາະ. ໝາຍຄວາມວ່າຫຍັງພີ່ນ້ອງ? ເປັນຜູ້ປົກຄອງນີ້ ບາງສະບັບກໍແປວ່າບິຊອບ ຫຼືວ່າຫົວໜ້າເນາະພີ່ນ້ອງ, ມີຄວາມທຽບເທົ່າກັບເປັນສິດຍາພິບານເນາະພີ່ນ້ອງ, ບາງສະບັບໄດ້ແປດັ່ງນັ້ນ. ເພາະສະນັ້ນໝາຍຄວາມວ່າ ສະນັ້ນບາງຄຣິສຕະຈັກຍັງໃຫ້ຜູ້ປົກຄອງນີ້ເປັນແທນສິດຍາພິບານ ຫຼືວ່າລາວເຮົາກັນ ຖ້າບໍ່ມີສິດຍາພິບານອາຈານເນາະ, ໝາຍຄວາມເປັນຜູ້ລ້ຽງ ເປັນຜູ້ນຳເຊັ່ນດຽວກັນ. ສະນັ້ນຄຸນສົມບັດຂອງຜູ້ປົກຄອງນັ້ນພີ່ນ້ອງ ໄດ້ທ ທີ່ດີໄດ້ນັ້ນຈະຕ້ອງມີເນາະ ພີ່ນ້ອງ. ເຮົາຊິເຫັນວ່າຢູ່ໃນຂໍ້ທີ 1 ເຖິງຂໍ້ທີ 7 ບົດທີ 3 ນີ້ ຄຸນສົມບັດຂອງຜູ້ປົກຄອງເປັນຜູ້ລ້ຽງ ພີ່ນ້ອງ. ບົດ 3 ຂໍ້ 8 ຫາຂໍ້ທີ 13 ໝາຍຄວາມເປັນຜູ້ລ້ຽງລູກແກະຂອງພະເຈົ້າຄືກັນ. ດັ່ງນັ້ນນີ້ຕ້ອງມີຄຸນສົມບັດທີ່ດີ ເປັນຄົນທີ່ເອົາການເອົາງານ ເພິ່ນວ່າເນາະ ເອົາການເອົາງານ ພີ່ນ້ອງ. ບໍ່ດື່ມເຫຼົ້າ ບໍ່ເປັນຄົນເຫັນແກ່ໄດ້ ເອົາການເອົາງານ ໝາຍຄວາມມີຄວາມຮັບຜິດຊອບ ບໍ່ດື່ມເຫຼົ້າເມົາສຸລາ ຫຼື ສິ່ງເສບຕິດ. ບາງຄົນ ໂອ້ຍ ບໍ່ໄດ້ກິນເຫຼົ້າດອກ ຢ້ານກິນເບຍ ກິນນ້ຳກະທ່ອມ ກິນສິ່ງເສບຕິດຕ່າງໆເນາະ. ຢາເສບຕິດມີຫຼາຍຊະນິດເນາະ. ຖ້າເປັນຜູ້ຮັບໃຊ້ພະເຈົ້າ ເປັນຜູ້ປົກຄອງ ຜູ້ນຳຄຣິສຕະຈັກ ເປັນຄົນເມົາຢາເສບຕິດ ເມົາເຫຼົ້າ ນ້ຳກະທ່ອມ ຄໍລາເຈນ ຫຼື ຢາເສບຕິດຊະນິດອື່ນໆ ກໍບໍ່ສາມາດທີ່ຈະເປັນຜູ້ນຳ ບໍ່ເປັນແບບຢ່າງໄດ້ເນາະ ພີ່ນ້ອງ. ເພາະຕ້ອງມີຄຸນສົມບັດທີ່ສຳຄັນ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ພີ່ນ້ອງ ຢູ່ໃນເຮັບເຣີບົດທີ 13 ຂໍ້ 17 ໂລມບົດ 12 ຂໍ້ 8 1 ຕີໂມທຽວບົດ 2 ຂໍ້ 18 ແລະ ຢາໂກໂບບົດທີ 3 ຂໍ້ 17 ກໍໄດ້ບອກໄວ້ເຖິງຄຸນສົມບັດຂອງຜູ້ປົກຄອງເນາະ ແລະ ກໍທ່າທີຂອງຜູ້ຍິງຕໍ່ຜູ້ຊາຍ ແລະ ຜູ້ຊາຍຕໍ່ຜູ້ຍິງ. ອັນນີ້ເນາະ ພີ່ນ້ອງ ກໍຢາກມອບໄວ້ກັບທ່ານທັງຫຼາຍເນາະ ຢູ່ໃນຫົວຂໍ້ກ່ຽວກັບການອະທິຖານນີ້. ພີ່ນ້ອງທີ່ຮັກ ຂອບຄຸນພະເຈົ້າເນາະ ຊຶ່ງພຶດຕິກຳທີ່ສຳຄັນ ຫຼືວ່າການກະທຳທີ່ສຳຄັນຂອງຄຣິສຕະຈັກທີ່ເຮົາໄດ້ຮຽນຮູ້ໃນທີ່ນີ້ ໜຶ່ງ ຄືເລື່ອງອະທິຖານ ຕ້ອງອະທິຖານເພື່ອຜູ້ນຳ. ສອງ ທ່າທີອະທິຖານຕ້ອງຖືກຕ້ອງດ້ວຍໃຈບໍລິສຸດ. ສາມ ລະຫວ່າງຜູ້ຍິງກັບຜູ້ຊາຍຕ້ອງຫຍັງ ພີ່ນ້ອງ? ຜູ້ຍິງຕ້ອງໄດ້ເຊື່ອຟັງໃຫ້ກຽດເນາະ ຜູ້ຊາຍກໍຕ້ອງໃຫ້ກຽດຜູ້ຍິງເຊັ່ນດຽວກັນ. ແລະ ເຮົາຊິເຫັນອັນທີສີ່ ຄືຄຸນສົມບັດສຳຄັນຂອງຜູ້ນຳເນາະ ພີ່ນ້ອງ ຈະບໍ່ເໝືອນສະມາຊິກທົ່ວໆໄປ. ຖ້າເຮົາຄືກັນ ເຮົາກໍບໍ່ສາມາດທີ່ຈະເປັນຜູ້ນຳຄົນອື່ນໄດ້. ພີ່ນ້ອງທີ່ຮັກທັງຫຼາຍ ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທັງຫຼາຍຈະເຂົ້າໃຈ ແລະ ຈື່ຈຳ ແລະ ນຳເອົາຖ້ອຍຄຳຂອງພະເຈົ້ານີ້ໄປສິດສອນ ໄປໃຊ້ຢູ່ໃນຄຣິສຕະຈັກ ໃນການດຳເນີນຊີວິດ ເພື່ອເປັນພະພອນຕໍ່ໆໄປ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າບິດາ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຈົ້າໄດ້ອວຍພອນໃຫ້ເກີດຜົນໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກໆທ່ານທີ່ໄດ້ຍິນໄດ້ຟັງ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງ ພະເຈົ້າອວຍພອນ.